ຈະ ແມ່ນຫຍັງຄືໝຸ່ນກິນຫຍັງຫັ້ນນະ? ຮະ ເອົາ ນ້ຳນີ້ ເອົາລະ ບັກຫຼ້າອີ່ຫຼ້າ ຍິງເນາະ. ໂອເຄ ໂອເຄ ເອົາ ເຮັດຈັ່ງໃດມາຈັ່ງໃດຄືໄດ້ໄປພໍ້ໄປເຈີກັນ? ຂີ່ລົດມາຊັ້ນນ້ອງ. ໂອ້ຍ ຂ້ອຍຖາມລາວແມ່. ໄປເຈີກັບຜົວ ຜົວໄປຮຽນ. ຜົວໄປຮຽນຫຍັງຫັ້ນນະ? ໄປຮຽນສ້ອມແປງຢູ່ປາກປ່າສັກ ຢູ່ວຽງ ເຮົາໄດ້ເຮັດວຽກ ແປງລົດນີ້ບໍ? ໂດຍ. ໂອ້ ແລ້ວກໍ ສະບາຍດີ ແລ້ວກໍພໍ້ກັນບໍ? ໂດຍ. ແລ້ວກໍແຕ່ງງານແຕ່ງຫຍັງກັນຮຽບຮ້ອຍແລ້ວບໍ? ໂດຍ ແຕ່ງແລ້ວ. ມາຢູ່ພີ້ນີ້ຈັກປີ? ໄດ້ 4 ປີ 3-4 ປີ. 3-4 ປີ. ໂອ້ ແລະເປັນຈັ່ງໃດຄືໄດ້ມາຕັດສິນໃຈຢູ່ພີ້? ຄືວ່າມາຢູ່ນຳລູກນຳຜົວຢູ່ໄກແທ້ ຢູ່ໄທດົງເຫັນ ຫຼືວ່າຢູ່ເມືອງອາດສະພອນບໍ? ອາດສະພັງທອງ. ອາດສະພັງທອງເນາະ. ຈັກຢູ່ໃດ ຢູ່ໃກ້ໆນີ້. ອ້າຍເພິ່ນກໍອອກເຮືອນເບິດແລ້ວ ເຮົາກໍເລີຍ ບວກກັບເຮົາມັກລູກຊາຍເພິ່ນແຮງແດ່ເນາະ. ໂດຍ. ບໍ່ຖຽງ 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 ບໍ່ຖຽງກັນນີ້. ໂອ້ ໄກ ໂອ້ ກໍມາພໍ້ຄົນບ້ານດຽວກັນ ພີ່ນ້ອງເອີຍເນາະ. ມາແຕ່ເຕີກໄກກໍ ໂອ້ ຍັງມາພໍ້ມາກັນ ເດ ໂລກມັນກົມ ພີ່ນ້ອງເອີຍເນາະ. ຈະ ແມ່ນຫຍັງຄືໝຸ່ນກິນຫຍັງຫັ້ນນະ? ຮະ ເອົາ ນ້ຳນີ້ ເອົາລະ ບັກຫຼ້າອີ່ຫຼ້າ ຍິງເນາະ. ໂອເຄ ໂອເຄ ເອົາ ໂອ້ ປະທານ ພີ່ນ້ອງເອີຍເນາະ ສອງປະທານ ສາມປະທານ ນັ່ງອີງເກີຍຢູ່. ປະທານພອນ ປະທານພອນ ປະທານພອນ. ໂອ້ຍ ປະທານພອນ. ເອົາ ພີ່ນ້ອງເອີຍ ສະບາຍດີ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງເບິດສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ. ໂອ້ຍ ໂອ້ ລົດ ລົດ ໂອ້ຍ ຄືເກົ່າເດີພີ່ນ້ອງເດີ. ພໍດີທາງບ່າວຍາວເອງກະກຳລັງຊິເດີນທາງເຂົ້າໄປແຂວງ ພີ່ນ້ອງເອີຍເນາະ ເພາະວ່າຈະພາທາງນ້ອງພອນເຂົ້າໄປເປີດບັນຊີ ພີ່ນ້ອງເອີຍເນາະ ເພື່ອເກັບເງິນໄວ້ໃນບັນຊີ ເງິນທີ່ເພິ່ນມອບໃຫ້ ທາງເຈ້ໜອມ ຫຼືວ່າທາງໜ່ວຍກູ້ໄພມອບໃຫ້ຫັ້ນແຫຼະ ພີ່ນ້ອງເອີຍເນາະ. ມັນຈັ່ງບໍ່ອັນຕະລາຍວ່າຊັ້ນເນາະ ເກັບເງິນສົດກະຢ້ານມັນເຮ່ຍ ຢ້ານມັນອັນຕະລາຍ. ເອົ້າ ກະມາກະຄ່ອນຂ້າງຈະໃຊ້ເວລາໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກະຄັ້ງແລກຄືກັນ ພີ່ນ້ອງເອີຍ ສາມຄົນ ມີແຕ່ຄົນຄັ້ງແລກໄປ ແລ້ວກະມີຄົນໄທມານຳ ພີ່ນ້ອງເອີຍ ມື້ນີ້ເນາະ. ມີຄົນໄທມານຳຄົນໜຶ່ງ. ໄທດົງຫີນ ໄທດົງຫີນ. ໂອ້ຍ ຢ່າ ຫຼິ້ນມຸກນີ້ໃຊ້ເຍີະແລ້ວ ຫຼິ້ນແຮງເຕີບເດ້ເນາະ ໃຫ້ລາວງົງກ່ອນ ໃຫ້ສາວເສື້ອແດງງົງກ່ອນ. ສະບາຍດີເດີ ທາງນ້ອງພອນ. ສະບາຍດີນ້ອງພອນ. ສະບາຍດີໄວ້ ສະບາຍດີກັບ ເອົາ ພີ່ນ້ອງເອີຍ ຄົນດົງຫີນເນາະ ພີ່ນ້ອງເອີຍ ຫຼືວ່າ ຖາມຊື່ແລ້ວແມ່ ກະຊື່ຫຍັງ ລາວກັນແຫຼະຊິ ໂອ້ຍ ລະວ່າເອົາກັບອັນນີ້ກໍໄດ້. ເອົາ ທາງເອື້ອຍຊື່ຫຍັງເກາະ ເອື້ອຍຫຼືນ້ອງເນາະ? ຈັກປີແລ້ວເຈົ້ານະ ຂໍອະນຸຍາດຖາມ. 28 28 ປີ ນ້ອງເນາະ ນ້ອງ ນ້ອງ ທາງນ້ອງ ສຸກໃຈ. ເປັນຈັ່ງໃດຄືໄດ້ມາຢູ່ບ້ານຢູ່ເມືອງລ່ອງແຈ້ງ? ຖາມຊື່ລາວຢູ່. ຊື່ຫຍັງ ຊື່ຫຍັງ? ຊື່ສຸກໃຈ. ລາວຈົນຈະບອກຢູ່ຫັ້ນ. ເຈົ້າຖາມແລ້ວຂ້ອຍໄດ້ຍິນວ່າສຸກໃຈ ລາວຊື່ສົມໃຈເດີພີ່ນ້ອງເດີ. ສຸກ ຮະ? ສຸກ ແມ່ນແຫຼະ. ສຸກໃຈ ສຸກໃຈ ສຸກກາຍເນາະ ສະບາຍໃຈນີ້ນະ. ສຸກໃຈ ສະບາຍໃຈ ສຸກໃຈທີ່ໄດ້ມາຢູ່ໄຊສົມບູນ. ແລະເປັນໄປ ຫຼືວ່າສຸກໃຈທີ່ໄດ້ມາຢູ່ລ່ອງແຈ້ງ. ເຮັດຈັ່ງໃດມາຈັ່ງໃດຄືໄດ້ໄປພໍ້ໄປເຈີກັນ? ຂີ່ລົດມາຊັ້ນນ້ອງ. ໂອ້ຍ ຂ້ອຍຖາມລາວແມ່. ໄປເຈີກັບຜົວ ຜົວໄປຮຽນ. ຜົວໄປຮຽນຫຍັງຫັ້ນນະ? ໄປຮຽນສ້ອມແປງຢູ່ປາກປ່າສັກ ຢູ່ວຽງ ເຮົາໄດ້ເຮັດວຽກ ແປງລົດນີ້ບໍ? ໂດຍ. ໂອ້ ແລ້ວກໍ ສະບາຍດີ ແລ້ວກໍພໍ້ກັນບໍ? ໂດຍ. ແລ້ວກໍແຕ່ງງານແຕ່ງຫຍັງກັນຮຽບຮ້ອຍແລ້ວບໍ? ໂດຍ ແຕ່ງແລ້ວ. ມາຢູ່ພີ້ນີ້ຈັກປີ? ໄດ້ 4 ປີ 3-4 ປີ. 3-4 ປີ. ໂອ້ ແລະເປັນຈັ່ງໃດຄືໄດ້ມາຕັດສິນໃຈຢູ່ພີ້? ຄືວ່າມາຢູ່ນຳລູກນຳຜົວຢູ່ໄກແທ້ ຢູ່ໄທດົງເຫັນ ຫຼືວ່າຢູ່ເມືອງອາດສະພອນບໍ? ອາດສະພັງທອງ. ອາດສະພັງທອງເນາະ. ຈັກຢູ່ໃດ ຢູ່ໃກ້ໆນີ້ ລືມນະ. ເມືອງອາດສະພອນນີ້ ມັນຫາຢູ່ຫາກິນຍາກບໍ ຫຼືວ່າຈັ່ງໃດ ຄືບໍ່ຢູ່ພຸ້ນ? ມັນກະບໍ່ຍາກ ແຕ່ວ່າເຮົາໄດ້ມາສ້າງຄອບຄົວຢູ່ພີ້ແຫຼະ. ທາງພີ້ກະພໍ່ແມ່ເພິ່ນກະເຖົ້າແຮງແລ້ວນະ. ໂອ້ ບໍ່ມີໃຜເບິ່ງ ເອື້ອຍອ້າຍເພິ່ນກະອອກເຮືອນເບິດແລ້ວ. ເຮົາກະເລີຍ ບວກກັບເຮົາມັກລູກຊາຍເພິ່ນແຮງແດ່ເນາະ. ໂດຍ. ບໍ່ຖຽງ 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 ບໍ່ຖຽງກັນນີ້. ເຂົາໄກ ໂອ້ ກະມາພໍ້ຄົນບ້ານດຽວກັນ ພີ່ນ້ອງເອີຍເນາະ. ມາແຕ່ເຕີໄກກະ ໂອ້ ຍັງມາພໍ້ມາກັນ ເລີຍໂລກມັນກົມ ພີ່ນ້ອງເອີຍເນາະ. ກະບໍ່ໄດ້ຄິດແລ້ວຊິວ່າຊິມາພໍ້ຄົນອັນໄທດົງເຫັນ ພີ່ນ້ອງເອີຍເນາະ. ໂອ້ ມາ 4 ປີ. ໂອ້ ຖືວ່າພາສາຫຍັງເຈົ້າກະພໍໄດ້ແລ້ວບໍ່? ກະໄດ້ແລ້ວ ໄດ້ຫຼາຍເຕີບແລ້ວ. ມັນບໍ່ໄດ້ຍາກບໍ່ສາວ ເຈົ້າຄືໄວແທ້? ມັນກະບໍ່ຍາກປານໃດ ແຕ່ວ່າບາງຄຳມັນກະຈະຍາກ ເພາະວ່າເຂົາເຈົ້າເວົ້າຫັນລີ້ນຫັ້ນນະ. ເຮົາບໍ່ຊ່າງຫັນລີ້ນ. ຄືພາສາອັງກິດນີ້ເນາະ. ແມ່ນ ໂດຍ ໂດຍ. ມັນເວົ້າເປັນພາສາອັງກິດ. ເພາະວ່ານ້ອງພອນນີ້ກະເວົ້າໄດ້ນະ ພີ່ນ້ອງເນາະ. ຕ່າງຄົນມາຢູ່ແລ້ວກະເວົ້າໄດ້. ລາວລຸ່ມເບິດເລີຍນະ ພີ່ນ້ອງ. ແມ່ນກະມຸກໄດ້. ແຕ່ວ່າເພິ່ນມາໃຊ້ຊີວິດນຳຜົວແລ້ວ ເພິ່ນເວົ້າໄດ້ນະ ພີ່ນ້ອງເນາະ. ໂອ້ ຖືວ່າເກັ່ງເນາະ. ຄືວ່າຖ້າເຮົາກະມາຢູ່ດົນ ມັນກະຊິພໍໄດ້ ມັນກະຊິຊຶມຊັບເຂົ້າໄປເອງເນາະ. ແມ່ນ ເພາະວ່າເຂົາເຈົ້າກະເວົ້າພາສາເຂົາເຈົ້າທຸກມື້ເດ້. ເຮົາໄດ້ຟັງທຸກມື້ ເຮົາກະ ນະ ລອງເບິ່ງ ລອງມາຢູ່ດົນໆ. ໂອ້ຍເນາະ ເມືອຫາລູກເມຍກ່ອນແຫຼະເນາະ. ເອົາ ມື້ນີ້ກະທາງອັນບ່າວແກ້ວກະເມືອເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ຂະໜາດມາດັກຖິ່ນຊິລາວຍັງລົງຈັບມືເອົາເລີຍ. ໂດຍ ຄືວ່າງ່າຍນີ້ ຜົວເຈົ້ານີ້ອັນສ້ອມແປງເນາະ. ໂດຍ. ເປີດຮ້ານສ້ອມແປງບໍ່ຕອນນີ້? ບໍ່. ເອົ້າ ຢູ່ນຳບໍລິສັດ. ໂອ້ ດີແທ້. ຮຽນ ອໍ ໄປເປັນສ້ອມແປງຢູ່ບໍລິສັດ. ໂດຍ. ໄປສ້ອມແປງຢູ່ບໍລິສັດ ແລະໄດ້ເມຍມາພ້ອມເນາະ. ຕອນນີ້ລາວກະສ້ອມແປງຢູ່ບໍລິສັດນັ້ນລະບະ? ຫາກະອອກມາເຮັດນາ. ອໍ ວ່າເຮັດນາແລ້ວຊິໄປອີກ. ດີແລ້ວ ດີແລ້ວ ພີ່ນ້ອງເອີຍເນາະ. ຢູ່ນຳກັນຈັກຄົນສາວ ຢູ່ເຮືອນຊານນະ? ທັງເບິດແມ່ນເຈັດຄົນ. ເຈັດຄົນ. ມີແມ່ເຖົ້າທວດຫັ້ນ ຍ່າທວດຫັ້ນ ແມ່ຂອງພໍ່ປູ່ຫັ້ນ ເພິ່ນກໍເຖົ້າແລ້ວ 100 ປາຍປີແລ້ວ. ໂອ້ ໂທ້ ກັບມີພໍ່ປູ່ຫັ້ນກໍ 70 ປາຍປີ. ສອງຄົນຫັ້ນເຖົ້າແລ້ວ ມີແຕ່ເຫຼືອຫັ້ນກໍແມ່ນເດັກນ້ອຍ ລູກຂອງເຮົານີ້ສາມຄົນ. ໂອ້ ລູກສາມເລີຍ. ໂດຍ. ເຈົ້າລູກສາມແລ້ວບໍ່ນີ້? ມາຢູ່ 3 ປີຫັ້ນໄດ້ລູກສາມເລີຍ. ຜູ້ໜຶ່ງແມ່ນລູກມານຳເຮົາເດ້. ອໍ ມາເອົາຜົວ ຜູ້ນີ້ແຫຼະມີລູກສອງຄົນ. ອໍ ລູກມານຳນ້ອງ ຊິໄດ້ມາຂໍໂທດນ້ອງໄດ້ຜົວສອງຄົນແຫຼະ. ໂດຍ. ໂອ້ ແມ່ຮ້າງມະຫາສະເໜ່. ແມ່ຮ້າງມະຫາສະເໜ່. ບໍ່ຄິດຊິຢາກເມືອບ້ານບໍ່ນ້ອງ? ກະຢາກເມືອ ແຕ່ວ່າບໍ່ມີເງິນຊິເມືອເດ້. ຄິດວ່າຊິເມືອມື້ໃດ? ຜົວວ່າຄັນຢູ່ດີມີແຮງ ຄັນມີເງິນເລັກນ້ອຍ ປີໜ້າລະຊິພາເມືອຢາມພໍ່ແມ່. ປີໜ້າເນາະ. ໂອ້ ບ້ານເຈົ້ານະ ບ້ານຢູ່ຊ່ວງໃດ? ອັນຢູ່ດົງເຫັນນະ ບ້ານຫຍັງເກາະ? ຢູ່ດົງຂວາງ ໄປທາງອັນ ທາງຫົວເມືອງ. ຮູ້ຈັກບໍ່? ເອົ້າ ຫົວເມືອງກັບບ້ານອັນນ້ອງບຸນທະວີ. ສາຍຟ້າ. ອໍ ບໍ່ໄດ້ຢູ່ໂຕດົງເຫັນ. ຕິດຖະໜົນໃຫຍ່ເລີຍບໍ່? ບໍ່. ທີ່ເຈົ້າບ້ານຈະຢູ່ ເຂົ້າໄປໃນອີກ. ໂດຍ. ໂອ້ ໂອເຄ ໂອເຄ ພໍຮູ້ແລ້ວ ພໍນຶກອອກແລ້ວ. ຜົວເພິ່ນແຕ່ງຂະໜົມຂະດອງມາເທົ່າໃດຊະນ້ອງ ມາໄກປານນີ້? ກະບໍ່ແພງ ກະບໍ່ແພງ 10 ປາຍລ້ານ 10 ປາຍລ້ານເນາະ. ໂດຍ. ເປັນໄດ້ສະຫັກເພິ່ນເນາະ. ຮັກລູກຊາຍເພິ່ນນັ້ນແຫຼະເນາະ. ເປັນຜົວນ້ອງເປັນຜູ້ບ່າວບໍ່? ແມ່ນ. ເພິ່ນເປັນນ້ອງປີໜຶ່ງ. ເປັນນ້ອງອີກ. ໂດຍ. 17 ປີ. ໂອ້ ໄດ້ຜົວນ້ອຍຕົວະຊັ້ນ. ທຳມະດາເດ້ເນາະ ສາວສຸກໃຈສຸກກາຍ ພີ່ນ້ອງເອີຍ. ສຸກໃຈສຸກກາຍ ສຸກກາຍສຸກກາຍ ສະບາຍໃຈນີ້ ທຳມະດາ. ພໍຄົນບ້ານດຽວກັນ ສອບຖາມກັນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຖາມຄວາມຮູ້ສຶກຂອງລາວ ຖາມລະອຽດໄດ້ນີ້. ຄວາມຮູ້ສຶກມາຢູ່ພີ້ກັບຢູ່ບ້ານ ໂຕໃດ ເຈົ້າມັກໂຕໃດກວ່າ? ໂຕໃດທີ່ແບບສະດວກສະບາຍກວ່າ ຢູ່ແລ້ວ? ມັກຢູ່ພີ້. ມັກຢູ່ພີ້. ຢູ່ພີ້ມັນມີບ່ອນຊອກເງິນຫຼາຍ. ເຮົາໄປຫາເຄື່ອງປ່າຂອງດົງກະມີຫຼາຍ. ມີເພິ່ນຂາຍຂອງປ່າຢູ່ບໍ່? ມີ. ມີຢູ່ບໍ່? ຍາມໜໍ່ເຮົາກໍຊອກໜໍ່ຂາຍ ຍາມອີ່ຫຍັງເຮົາກໍຊອກຂາຍໄດ້ຫັ້ນນະ ເປັນເກັບຜັກເກັບຫຍັງກໍເກັບໄປຂາຍໄດ້. ໂອ້. ແລ້ວກໍໄດ້ລາຄາຄ່ອນຂ້າງຈະດີກວ່າເຮົາຢູ່ບ້ານຫັ້ນນະ. ໂດຍ ໂດຍ. ມີບ່ອນຊອກເງິນຫຼາຍ. ຫາເງິນງ່າຍເນາະ. ແມ່ນ ຫາເງິນໄດ້ຫຼາຍຊ່ອງທາງວ່າຊັ້ນຊະ ຫາເງິນໄດ້ຫຼາຍຊ່ອງທາງ. ຂໍແຕ່ເຮົາດຸຕິ. ໂດຍ ໂດຍ. ແຕ່ຍາມເຈັບເປັນເອັນອຸ່ນກໍແມ່ນຢູ່ລ່ອງແຈ້ງນັ້ນຕິ? ແມ່ນແຫຼະ. ທີ່ໄປຫາໝໍຫາຫຍັງກັນເນາະ. ສຸກສາລາປະຈຳບ້ານຫັ້ນກັບຂຶ້ນລ່ອງແຈ້ງ. ຄັນວ່າສຸກເສີນເຈັບເປັນແຮງກໍໄດ້ມາໄຊສົມບູນນີ້. ຕົວແຂງນີ້ເນາະ. ແມ່ນ. ອໍ. ຕົ້ນໜ້ານີ້ມ່ອງພູຫົວໂລ້ນບໍ່? ອັນນີ້ບໍ່? ໃສ ໃສ ໃສ? ບໍ່ແມ່ນຕິ. ຍັງບໍ່ຮອດ. ເບິ່ງຕາມໃນນີ້. ຍັງບໍ່ຮອດ ຍັງບໍ່ຮອດ. ຕັດບົດໜ້ອຍໜຶ່ງພີ່ນ້ອງເອີຍ ພໍດີເພິ່ນຢາກເບິ່ງພູຫົວໂລ້ນເນາະ. ເອີ ຂໍໂທດ. ເອົາ ຖາມຕໍ່ ຖາມຕໍ່. ສຳພາດລາວອັນຍາວໜ້ອຍໜຶ່ງພີ່ນ້ອງເອີຍເນາະ ເພາະວ່າລາວມາເປັນໝູ່ນ້ອງພອນ ພີ່ນ້ອງເອີຍເນາະ ກໍຄືມາອັນເປີດບັນຊີຫັ້ນແຫຼະພີ່ນ້ອງເອີຍເນາະ. ກໍດີມົກດີໃຈນຳຫຼາຍໆ ທີ່ທາງນ້ອງພອນກະມາເປີດບັນຊີ ຊິໄດ້ຈັກໂມງກໍຈັ່ງເບິ່ງນຳກັນພີ່ນ້ອງ. ມື້ນີ້ກໍຄືຊິຄ່ຳໆພຸ້ນແຫຼະ ຄັນວ່າຊິໄດ້ເຂົ້າໄປເບິ່ງເຮືອນເບິ່ງຊານນ້ອງເພິ່ນກັນເນາະ. ສ່ວນນ້ອງພອນນີ້ມາຢູ່ກ່ອນລາວເນາະ ພອນ. ໂດຍ. ມາຢູ່ກ່ອນອັນນ່າສາວເພິ່ນພີ່ນ້ອງເອີຍເນາະ ກ່ອນ 2 ປີ. ເຈົ້າເດ້ສະ ໄປພໍ້ກັນຢູ່ໃສນ້ອງພອນ? ເອົ້າ. ເຮົາມາເຮັດວຽກຢູ່ເຂດນີ້. ຫື? ເຮົາມາເຮັດວຽກຢູ່ເຂດນີ້ ແຕ່ກີ້ລາວອັນເປັນທະຫານ. ເຂດໃສນະ? ແຂວງນີ້ນະ ໄຊສົມບູນ. ອໍ ເຈົ້ານະມາເຮັດວຽກຢູ່ແຖວນີ້? ໂດຍ. ພໍ້ກັນ. ໂດຍ. ອໍ. ນ້ອງເຮັດວຽກຫຍັງ? ຢູ່ຮ້ານອາຫານ ຮ້ານຊີ້ນດາດ. ເບິ່ງ ເອີ ຜູ້ບ່າວໄປກິນຊີ້ນດາດ. ໃຄລຶງ ຈັກເລີຍບັດນີ້. ເນາະ ຂໍເບີນີ້ແຫຼະແຕ່ກ່ອນເນາະ. ລາວບໍ່ກ້າຂໍ ມີແຕ່ໝູ່ລາວຂໍນຳເນາະ. ເບີ ລາວເອົາ ລາວກໍເລີຍໄປເອົາເບີນຳໝູ່ລາວນະ. ໂອ້. ລາວກັບຜູ້ບ່າວຄືກັນແມ່ນບໍ່ເນາະ? ໂດຍ. ໂອ້. ມາໄກເນາະ. ມາໄກເນາະ ນ້ອງພອນກະ ເອົາ ຮັບໂທລະສັບກ່ອນຊະ. ຈະ ສະບາຍດີລູກຫຼ້າ. ສະບາຍດີ. ສະບາຍດີຫຳນ້ອຍ. ສະບາຍດີ. ເອົ້າ ເວົ້າຂ້ອຍເດ້ເນາະ ໝູ່ຈະໄດ້ມາໜ້ອຍແລ້ວ. ຈັກໂລແລ້ວເຮີ້ຍ? ຕ່ຳກວ່າ 5 ໂລ. ຈັກໂລລະ? ອັນນີ້ 52. ອໍ ໃກ້ແລ້ວຕົວະ. ເອົາ ພີ່ນ້ອງເອີຍ ກະຈອກໆຢູ່ເດ້ຂ້ອຍກະຕອນນີ້ ເພາະວ່າຍັງຖາມໜຸ່ມຊຸ່ມໃຈນີ້ ຍັງບໍ່ໄດ້ກິນເຂົ້າຈັກຄົນເດ້ພີ່ນ້ອງເອີຍເນາະ. ຄັ້ງແລກ ຄັ້ງແລກພີ່ນ້ອງເອີຍ ຖືວ່າເປັນຄວາມຊົງຈຳຂອງທາງນ້ອງພອນໄດ້ແລ້ວນີ້ເນາະ ພີ່ນ້ອງເອີຍ. ຈັກວ່າເມືອແລ້ວກໍລືມຈັກບໍ່ເນາະ. ອ້າວ ພີ່ນ້ອງເອີຍເນາະ ຮອດແລ້ວ ປະຕູເຂົ້າແຂວງໄຊສົມບູນ. ທາງສີ່ເລນພຸ້ນເດີຈ້ະ. ງາມເນາະ ມັນເຂົານະ. ທຳມະດາ. ແລ້ວ. ໂອ້ໂທ້ ຄັກໆໆໆ ແບບຊີ້ຍາວຮອດລ່ອງແຈ້ງເລີຍ ຄັກຢູ່ດອກນີ້ ຊິບໍ່ກ່ຽງເລີຍ. ນ້ອງພອນຢາກໄປໃສ ຊິພາໄປເດີ ທາງໂຕນີ້. ພາມາທ່ຽວບ້ານເມືອບໍ່? ເອີ ເມືອ ແຕ່ທາງແບບນີ້ນະ ໄປໃສກໍບໍ່ຢ້ານ. ຄັກໆໆ. ໄປ ໃສ່ພີ່ນ້ອງກັນເນາະ. ເອົາ ພີ່ນ້ອງເອີຍ ມາຮອດມາເຖິງແລ້ວ ແຕ່ວ່າຄືຊິເຂົ້າບໍ່ໄດ້ດອກເນາະ ພີ່ນ້ອງເອີຍ ເພິ່ນຫ້າມ. ເພິ່ນບໍ່ໄດ້ຫ້າມດອກເນາະ ເພິ່ນໜ້າຈະກິນເຂົ້າ ພີ່ນ້ອງເນາະ ຊ່ວງທ່ຽງໆ ແນ່ນອນແຫຼະ ພີ່ນ້ອງເອີຍ. ຕ້ອງກິນເຂົ້າກິນນ້ຳກ່ອນເນາະ. ອໍ ອັນນີ້ບໍ່ ໂຕເຂົ້າໄປເລິກອີກບໍ່ ອັນນີ້ນ້ອງພອນ? ຈັກເຂົ້າໄປຮອດໃສ? ຈະມາຮອດສຸດຮອດໃສ? ທະນາຄານຫັ້ນ ຄ່ອຍໄປ ຮອດຢູ່ໂຮງໝໍ. ໄປ ມັນຊິເປັນໃນເມືອງອີກບໍ່? ອັນນີ້ແຕ່ວ່າພູໂລດ. ແມ່ນ. ເອີ ອັນນີ້ບໍ່? ໂດຍ. ໂອ້ ເຫັນເດີ ພີ່ນ້ອງເອີຍ. ຈັກທາງເຂົ້າຢູ່ໃສ? ທາງເຂົ້າກໍໄປຢູ່ຫັ້ນແຫຼະ. ພູໂລດບໍ່? ໂອ້ ຂຶ້ນໄປອັນ ຈອມ ອັນນັ້ນໝ່ອງເພິ່ນນັ່ງຊົມວິວບໍ່ນະ? ໄປຂຶ້ນຢູ່ ທີ່ເປັນກະຕູບກະຕີບນະ. ແມ່ນບໍ່? ແມ່ນແຫຼະ. ໜ້າຈະແມ່ນໂຕນີ້ເນາະ. ແມ່ນແຫຼະ ໂຕນີ້. ເອີ ພີ່ນ້ອງເອີຍເນາະ. ບໍ່ມີຕົ້ນ ກະຕູບຂຽວຂາວນະ ຄືຊິແມ່ນແຫຼະໂຕນັ້ນເນາະ. ເອົາ ກະຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ແຕ່ວ່າຕ້ອງຂຶ້ນໄປສູງອີກເນາະ. ແມ່ນ. ພູໂລດ ພູໂລດ ນີ້ແຫຼະ ພູໂລດ. ເຫັນໄປເຫັນແລ້ວເນາະ. ເຫັນແລ້ວ ເຫັນແລ້ວ. ທາງເຂົ້າເດ້. ໃຊ້ທາງເຂົ້າຢູ່ໃສ? ທາງເຂົາເຈົ້າເຂົ້າໄປຮອດໃນພູພຸ້ນບໍ? ມີຢູ່. ຕ້ອງມີທາງເຂົ້າ ພີ່ນ້ອງເອີຍ. ໂອ້ ເປັນກະຕູບໝ່ອງເພິ່ນນັ່ງຊິງ ອັນ ພຸ້ນໃດ ມັນຕ້ອງຂຶ້ນປະ ແມ່ນ. ພຸ້ນ ອັນນີ້ແຄ່ອັນນັ້ນບໍ່ ນ້ຳຈິ້ມບໍ່? ແຄ່ນ້ຳຈິ້ມ. ເອີ. ແມ່ນແລ້ວ ເຮົາຕ້ອງຂຶ້ນໄປເທິງ ໄປເລື້ອຍ. ເວົ້າໄປກ່ອນຊິ. ເຮົາກໍບໍ່ຮູ້ຕິ. ໃຫ້ນ້ອງພອນເປີດບັນຊີ ເຮົາກໍຈະໄປເບິ່ງບາດ. ຂຶ້ນໄປເບິ່ງເນາະ. ນ້ອງພອນເຄີຍຂຶ້ນໄປຢູ່ບໍ່? ບໍ່. ບໍ່ເຄີຍບໍ່? ເຈົ້າເດ? ເຄີຍຂຶ້ນເທື່ອໜຶ່ງ. ຫວານ ສ່ຳວ່າຄົນໄທຫຼົງຫີນຊ້ຳບາດ ນ້ອງພອນ. ເພາະວ່າບໍ່ໄດ້ໄປຫຼິ້ນຈັກເທື່ອ. ຕາມໃຈລາວໃຫ້ອີກເດ້ ລາວບໍ່ເຄີຍໄປຫຼິ້ນຈັກເທື່ອ. ຄຽດໃຫ້ຂ້ອຍບໍ່? ເຫຼືອໃຈ. ເຫຼືອໃຈ. ຄຽດໃຫ້ຂ້ອຍຖາມວ່າບໍ່ແມ່ນບໍ່? ບໍ່ດອກ ຖາມນີ້ຊິ. ຂ້ອຍບໍ່ເຄີຍໄປຫຼິ້ນ ຖາມຂ້ອຍ ເຫຼືອໃຈເບົາຍາວ. ພີ່ນ້ອງເນາະ ກໍຄືມາແຂວງໄຊສົມບູນເນາະ ເປັນຕົວເມືອງ ພີ່ນ້ອງເອີຍ ກໍເຂົ້າໄປໃນກໍຊິເປັນຕົວເມືອງໄປເລື້ອຍນະ ຕາມເບິ່ງເນາະ. ເມືອງແລ້ວນີ້ ບັກໃຫຍ່ ນີ້ແຫຼະ ພີ່ນ້ອງເອີຍ. ໃຫຍ່ເຕີບ ເອີ ແມ່ນ້ຳ ແມ່ນ້ຳ ແຂງ ແຂງ. ຮະ ວ່າແມ່ນ້ຳນີ້ນະ. ນ້ຳຜ່າຕັດ ທາງທີ່ກໍເປັນສອງເລນ ພີ່ນ້ອງເອີຍເນາະ. ໄປຊະ ຈັ່ງວ່າກັນ ພີ່ນ້ອງເອີຍເນາະ. ດຽວບໍ່ຍາວຈະພາກັນໄປຫາກິນເຂົ້າກິນນ້ຳກ່ອນ ແຍກໄປໃສໆເນາະ. ໄຊສົມບູນໄດ້ນີ້ນະ ໂຮງແຮມ. ຊິພາກັນອອກໄປ ພານ້ອງເພິ່ນໄປຮັບປະທານອາຫານ ແລ້ວກະຊ່ວງບ່າຍໆ ຈັ່ງພາກັນເຂົ້າໄປເບິ່ງເປີດທະນາຄານ ຊິໄດ້ຫຼືບໍ່ໄດ້ ກະຖ້າລຸ້ນຖ້າຮັບຖ້າຊົມເບິ່ງນຳກັນ ພີ່ນ້ອງເອີຍເນາະ. ຊິຍາກຊິງ່າຍສ່ຳໃດ ເບິ່ງກ່ອນ. ເອກະສານກະທາງບໍ່ຕຽງຕວດມາຮຽບຮ້ອຍແລ້ວເນາະ. ກະສຳມະໂນຫັ້ນແຫຼະ. ສຳມະໂນ ສຳເນົາສຳມະໂນ ແຕ່ວ່າ ຢ້ານມັນຊິບໍ່ໄດ້ ສຳມະໂນກອບ. ມັນຕົວກອບກໍມັນ. ໂອ້ ແຕ່ວ່າຕົວແທ້ຫັ້ນຈັກໄດ້ ກອບກໍໄດ້ຢູ່ ແຕ່ວ່າມັນເປັນຂໍ້ມູນຈິງເຮົາຢູ່ເນາະ. ແຕ່ຈັ່ງວ່າ ໄປຊະ ພີ່ນ້ອງເອີຍ ຂອບບຸນຂອບຄຸນ ຢູ່ດີມີແຮງ ເປັນກຳລັງໃຈໃຫ້ທາງທີມງານເຮົາແດ່ເດີ ພີ່ນ້ອງເອີຍເນາະ. ພານ້ອງພອນມາເປີດບັນຊີແລ້ວເດີ ພີ່ນ້ອງເດີ. ຝາກຕິດຕາມຮັບຊົມນຳກັນຄລິບຕໍ່ໄປ. ຂອບບຸນຂອບຄຸນ ຢູ່ດີມີແຮງ. ໄປແລ້ວ ສະບາຍດີ ພີ່ນ້ອງທຸກຄົນເດີ. ສະບາຍດີ ສະບາຍດີ. ໄປ.